ທາຍສະບາຍດີທຸກຄົນເນາະ ມາເຈີກັນອີກແລ້ວ. ໃນວິດີໂອນີ້ດິງກໍຈະມາອັບເດດການຖອນເງິນຂອງ GGB ເນາະທຸກຄົນ. ຖອນມາຫຼາຍຮອບແຮງເນາະ ຊິເອົາປະຫວັດການຖອນໃຫ້ເບິ່ງເນາະ ໃນການຖອນຂອງດິງ. ໂອ້ ບອກເລີຍວ່າຖອນຫຼາຍແຮງທຸກຄົນ ແລະກະທຳກຳໄລມາຢ່າງຕໍ່ເນື່ອງນີ້ເລີຍເນາະ. ເຊິ່ງວ່າມື້ນີ້ດິງກໍຈະມາທຳການຖອນ ໂດຍການ ຕອນນີ້ມີຍອດຢູ່ທີ່ 1,211 USDT ເນາະ ເຊິ່ງວ່າເຮົາຈະໄປທຳການຖອນກັນເລີຍທຸກຄົນ. ໃນຂັ້ນຕອນການຖອນເນາະ ໃຫ້ໄປທີ່ເມນູສາມຂີດ ຫຼັງຈາກນັ້ນເຮົາກໍຈະໄປທີ່ Fund ເນາະທຸກຄົນ ແລ້ວກໍມາທີ່ Withdraw ໄປທີ່ Withdraw Request ແລ້ວກໍມາໂຕນີ້ເນາະ ເຮົາຈະປ້ອນຈຳນວນເງິນໃສ່ 1211 ເນາະ ຖອນຕາມຈຳນວນຍອດເລີຍ. ແລ້ວໂຕນີ້ເດີ ດິງຈະແນະນຳໃຫ້ຖອນນີ້ເລີຍ ເຮົາແຕະໃສ່ ເຮົາສາມາດຖອນໄດ້ຫຼາຍຊ່ອງທາງເນາະ ຖອນຜ່ານ Alipay ຫຼືວ່າ USDT TRC20 ຫຼືຈະເປັນ BEP20 ກໍໄດ້ເນາະ. ດິງຈະແນະນຳທຸກຄົນເວລາຖອນເນາະ ຖອນເປັນ BEP20 ເດີ ເພາະວ່າຄ່າທຳນຽມຈະຖືກ. ໂອເຄ ແຕະໃສ່ ຫຼັງຈາກນັ້ນເຫັນບໍ່ທຸກຄົນ ຍອດທີ່ເຮົາຖອນຈະເປັນ 1,211 ເນາະ ແຕ່ວ່າເຮົາຈະໄດ້ຕົວຈິງຢູ່ 1,210 ຫຼຽນ. ໂອເຄ ໃນຊ່ອງນີ້ເຮົາຈະວາງເລກກະເປົາໃສ່ເນາະ ເຊິ່ງວ່າຜູ້ໃດມີກະເປົາອີ່ຫຍັງກໍສາມາດເອົາມາຖອນໄດ້ເນາະ ເຊັ່ນວ່າ Bitget ບໍ TP ບໍ MetaMask ຫຼືວ່າ Bitget Wallet ອີ່ຫຍັງສາມາດໃຊ້ໄດ້ໝົດເລີຍເນາະ ແຕ່ວ່າດິງອາດຈະໃຊ້ເປັນ Binance ເນາະ. ໂອເຄ ເຂົ້າມາທີ່ Binance ແລ້ວກໍໄປທີ່ Spot ເນາະ ແຕະໃສ່ເພີ່ມເງິນທຶນ ແລ້ວກໍໄປທີ່ຝາກເງິນໃນລະບົບຕອງໂສ້ເນາະ ໄປເລືອກ USDT ອັນນີ້ແມ່ນເປັນວິທີເອົາເລກກະເປົາເນາະ ແລ້ວກະເຂົ້າມາ BNB Smart Chain ຫຼືວ່າ BEP20. ໂອເຄ ຫຼັງຈາກນັ້ນກໍກົດຄັດລອກເລກກະເປົາ ຫຼັງຈາກຄັດລອກແລ້ວ ເຮົາກໍຈະມາທີ່ໂບຣກເກີ ແລ້ວກໍວາງເລກກະເປົາໃສ່ເລີຍເນາະ. ແລ້ວຊ່ອງນີ້ຊ່ອງສຸດທ້າຍເນາະ ແມ່ນໃຫ້ເຮົາໃສ່ເປັນລະຫັດຖອນເງິນເນາະ ເຊິ່ງວ່າເວລາທີ່ເຮົາຕັ້ງມັນຈະມີລະຫັດຖອນເງິນຢູ່ແລ້ວ. ໂອເຄ ເຮົາກໍໃສ່ໄປເນາະ ຫຼັງຈາກນັ້ນກໍກົດ Submit ແລ້ວກໍກົດ Yes. ໂອເຄ ອັນນີ້ຄືໃນການຖອນເງິນຖືວ່າສຳເລັດແລ້ວເນາະ ທີ່ຍອດເງິນຢູ່ບ່ອນນີ້ໄດ້ຫາຍອອກໄປເປັນທີ່ຮຽບຮ້ອຍແລ້ວເນາະ ເຫຼືອ 0.57 ມີແຕ່ດຽວເງິນເຂົ້າດິງຈະມາອັບເດດເພີ່ມເຕີມເນາະ. ອັບເດດຍອດເງິນເຂົ້າເນາະທຸກຄົນ ເຊິ່ງວ່າດິງໄດ້ທຳການຖອນເງິນໄປມື້ວັນທີ 5 ເນາະທຸກຄົນ ແລ້ວທີນີ້ນະ ວັນທີ 6 ລະເປັນມື້ພັກຂອງຈີນເນາະ ສະນັ້ນແລ້ວເຂົາເຈົ້າເລີຍພັກວຽກ ກໍເລີຍບໍ່ໄດ້ຮັບເງິນເນາະທຸກຄົນ. ນີ້ເຮົາຖອນເງິນໄປມື້ວັນທີ 5 ເນາະທຸກຄົນ ຖອນໄປຈຳນວນ 1,211 ຫຼຽນເນາະ ແລ້ວທີນີ້ນະ ຍອດເງິນທີ່ເຂົ້າຕົວຈິງກໍຄື 1,210 USDT ເນາະ 1,210 ຫຼຽນຫັ້ນແຫຼະທຸກຄົນ. ກໍເຂົ້າມາເວລາ 9 ໂມງເຊົ້າ ຄືເຂົາເຈົ້າເຮັດວຽກໄວເນາະທຸກຄົນ 9 ໂມງກໍເງິນເຂົ້າແລ້ວ. ປົກກະຕິເງິນຈະເຂົ້າຢູ່ໃນ 24 ຫາ 48 ຊົ່ວໂມງເນາະທຸກຄົນ. ເຊິ່ງວ່າຖອນວັນທີ 5 ຕອນນີ້ຍອດເງິນກໍມາອີກແລ້ວໃນລະບົບ 100 ປາຍກວ່າຫຼຽນເນາະທຸກຄົນ. ໂອ້ຍ ເລີດອະ ນີ້ແຫຼະທຸກຄົນ ຖ້າວ່າຍອດເງິນມາບ່ອນນີ້ເນາະ ເຮົາສາມາດຖອນໄດ້ຕະຫຼອດເລີຍ. ຖອນເລີ່ມຕົ້ນແຄ່ 10 USDT ທຸກຄັ້ງໃນການຖອນແມ່ນເສຍຄ່າທຳນຽມ 1 USDT ບໍ່ວ່າເຮົາຈະຖອນໜ້ອຍຫຼືຖອນຫຼາຍ ກໍເສຍຄ່າທຳນຽມເທົ່າສ່ຳນັ້ນເນາະທຸກຄົນ. ອັນນີ້ຄືຖ້າເຮົາບໍ່ຢາກເສຍຄ່າທຳນຽມຫຼາຍເທື່ອ ກໍສາມາດເກັບໄວ້ເນາະ ໄດ້ຫຼາຍໆຈຶ່ງຖອນກໍໄດ້ ຫຼືວ່າຜູ້ໃດທີ່ມີວຽກຈຳເປັນໃຊ້ ສາມາດຖອນໄດ້ຕະຫຼອດເວລາເນາະ. ໃນສ່ວນຂອງຕົ້ນທຶນກໍສາມາດຖອນໄດ້ຕະຫຼອດເດີທຸກຄົນ ຕ່າງແຕ່ວ່າຄືທີ່ຕາມທີ່ເງື່ອນໄຂທີ່ວ່າເຮົາໄດ້ກ່າວໄວ້ໃນຕອນທີ່ເຮົາລົມໃຫ້ຟັງຫັ້ນແຫຼະເນາະ ເຮົາບໍ່ໄດ້ລັອກທຶນເນາະ ໂຕນີ້ຖອນທຶນໄດ້. ແລ້ວທີນີ້ໃນການທຳກຳໄລຖືວ່າມີຄວາມຊັດເຈນໂປ່ງໃສ ສາມາດຕິດຕາມໄດ້ຈາກ MT5 ເລີຍທຸກຄົນ. ຕອນນີ້ເນາະ ຍອດຂອງກອງທຶນເນາະທຸກຄົນ ກອງທຶນ BTC ຈະມີຍອດຢູ່ 11 ລ້ານ 7 ແສນກວ່າຫຼຽນເນາະ ແລ້ວກໍກອງທຶນທອງຄຳມີຍອດຢູ່ 6 ລ້ານ 3 ແສນກວ່າຫຼຽນເນາະທຸກຄົນ. ວ້າວ ເລີດມາກເລີຍອະ. ແລະມື້ນີ້ເນາະ ເບິ່ງດູ ມື້ນີ້ວັນທີ 8 ເດີເນາະ ເຮົາສາມາດກວດສອບເບິ່ງປະຫວັດການເທຣດໄດ້ເນາະ ເຊິ່ງວ່າໃນການເທຣດຂອງກອງທຶນ GGB ເຮົານີ້ເນາະ ອັດຕາການຊະນະສູງ ແລ້ວກໍຄວາມສ່ຽງຄ່ອນຂ້າງຕ່ຳເນາະທຸກຄົນ. ແຕ່ວ່າແນ່ນອນແຫຼະທຸກຄົນ ບໍ່ວ່າທີມຈະເກັ່ງສ່ຳໃດ ເຄື່ອງມືຈະດີສ່ຳໃດ ແນ່ນອນວ່າມັນສາມາດຜິດພາດໄດ້ເນາະ. ກະມື້ນີ້ກະຂາດທຶນໄປເລັກນ້ອຍເນາະທຸກຄົນ ແຕ່ວ່າມື້ອື່ນດຽວເຂົາເຈົ້າກໍອາດຈະທຳກຳໄລກັບຄືນມາ. ການເທຣດມີໄດ້ມີເສຍເນາະ ຂຶ້ນກັບຕະຫຼາດຕົວຈິງ ບໍ່ສາມາດກາຣັນຕີໄດ້ວ່າຕ້ອງໄດ້ມື້ລະເທົ່ານັ້ນເທົ່ານີ້ເນາະ ເພາະວ່າເຮົາທຳກຳໄລຈາກຕະຫຼາດຈິງ ບໍ່ແມ່ນເອົາເງິນຄົນໃໝ່ມາຈ່າຍຄົນເກົ່າເດີທຸກຄົນ. ອັນນີ້ມັນແມ່ນລະບົບທຳກຳໄລຈາກຕະຫຼາດເນາະ. ດຽວເຂົ້າມາເບິ່ງກອງທຶນທອງຄຳດູມື້ນີ້ນະ. ກອງທຶນທອງຄຳມື້ນີ້ທຳກຳໄລເນາະທຸກຄົນ ທຳກຳໄລແລ້ວກໍ ໂອ້ ມື້ນີ້ຍອດເງິນຝາກເຂົ້າມາ 300,000 ກວ່າຫຼຽນເນາະທຸກຄົນ ເຂົ້າມາແບບ ລົວໆເລີຍ. ໂອເຄເດີເນາະ ຜູ້ໃດທີ່ສົນໃຈກໍສາມາດສະໝັກເຂົ້າມາເບິ່ງລະບົບໄດ້ ມາສຶກສານຳກັນໄດ້. ທຸກການລົງທຶນມີຄວາມສ່ຽງ, ບໍ່ມີຫຍັງສາມາດກາລັນຕີໃຫ້ເຮົາໄດ້ 100% ເນາະ. ສະນັ້ນແລ້ວ ຜູ້ໃດທີ່ມັກໃນການລົງທຶນດ້ານນີ້ ຄວນສຶກສາໃຫ້ດີກ່ອນລົງທຶນເນາະ. ຖ້າຜູ້ໃດທີ່ວ່າຮັບຄວາມສ່ຽງບໍ່ໄດ້ ຫ້າມລົງທຶນເດີທຸກຄົນ. ແລ້ວເວລາເກີດຫຍັງຂຶ້ນມາ ຫ້າມໂທດຄົນອື່ນເນາະ. ຖ້າເຮົາຕັດສິນໃຈໄປແລ້ວ ຕ້ອງຍອມຮັບໃນສິ່ງທີ່ເກີດຂຶ້ນ. ຈະໄດ້ຫຼືເສຍ ນັ້ນຄືການຕັດສິນໃຈຂອງເຮົາເນາະ. ສຳລັບວິດີໂອນີ້ ດິງກະມາອັບເດດໃນການຖອນເງິນໃຫ້ທຸກຄົນໄດ້ເບິ່ງສ່ຳນີ້ແຫຼະເນາະ. ກໍຄືວ່າດິງຖອນໄປວັນທີ 5 ແລະ ເງິນເຂົ້າວັນທີ 7 ເນາະ ເນື່ອງຈາກວັນທີ 6 ເປັນມື້ພັກ ແລະ ເງິນເຂົ້າປົກກະຕິເນາະທຸກຄົນເນາະ. ໂອເຄ ຄ່າທຳນຽມແຄ່ 1 ຫຼຽນ 1 ໂດລາ. ສຳລັບຜູ້ໃດທີ່ວ່າຕ້ອງການອັບເດດຂໍ້ມູນໃໝ່ໆ ສາມາດຕິດຕາມຊ່ອງຢູທູບຂອງດິງໄດ້ເລີຍເນາະ. ເວລາມີຫຍັງດີໆໃໝ່ໆ ດິງກໍຈະມາອັບເດດໃຫ້ເນາະ. ສຳລັບວິດີໂອນີ້ຕ້ອງຂໍລາທຸກຄົນໄປກ່ອນເດີ. ບາຍບາຍ.